ວເຂົາເຈົ້າເນາະ. ໂອ້ ພີ່ນ້ອງ ເຮືອຊິປີ້ນແລ້ວພີ່ນ້ອງ ເຮືອຊິປີ້ນແລ້ວ. ອໍ ເກືອບລົ້ມເນາະ. ເຂົາເຈົ້າຂີ່ເຮືອສວນກັນແບບນີ້ແຫຼະພີ່ນ້ອງ ອັນຕະລາຍຂະໜາດ ເພາະວ່າເຮືອອີກຄັນຊິອອກໄປ ແລ້ວເຮືອອີກຄັນລະແລ່ນຕັດເນາະ. ກະຢ້ານເກີດອຸບັດຕິເຫດເດ້ເນາະ ເພາະວ່າເຂົາເຈົ້າຂີ່ເຮືອມາແຮງ ຂີ່ມາແຕ່ທາງເທິງເນາະ. ບັນຍາກາດຍາມແລງພີ່ນ້ອງ ກະຊິປະມານນີ້ເນາະ. ເຈົ້າກະຂຶ້ນບາລູນ. ໂອ້ ບາລູນເຂົາເຈົ້າກະ ອັນນັ້ນຍາມແລງແລ້ວພີ່ນ້ອງ ເຂົາເຈົ້າກະຍັງຂຶ້ນບາລູນເນາະ ຊົມບັນຍາກາດທີ່ວ່າເມືອງວັງວຽງຂອງເຮົາເນາະ. ວ່າໃຜຈະຂີ່ລົດໄປທີ່ວັດຫົວແຍ່ເນາະ ວ່າຈະຊົມບັນຍາກາດວ່າຈະເປັນແນວໃດ. ຈະມີແຂກຕ່າງປະເທດມາທ່ຽວວັງວຽງຫຼາຍບໍ່ມື້ນີ້ພີ່ນ້ອງເອີຍ? ກະອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ໂອ້ ເນາະ ອັນນີ້ກະເປັນເຮືອນເຂົາເຈົ້າ ກະເປັນບ້ານພັກ ເຈົ້າກະງາມພີ່ນ້ອງ ເຈົ້າມາສ້າງມາສາເນາະ. ຄືນີ້ເຂົາກະຊິເຮັດເປັນບ່ອນທີ່ວ່າພະລາມເຕີພີ່ນ້ອງ ກຳລັງສ້າງ ແລ້ວກະເປັນ ເຂົາຈະເຮັດເຮືອນແບບວ່າລົດບັອກກີ້ພີ່ນ້ອງ. ໂອ້ ພີ່ນ້ອງ ເປັນການຍາມແລງເນາະ ທີ່ວ່າຕາເວັນຄ່ອຍຄ່ຳລົງແລງ ແລ້ວກະທິດທ້າຍເນາະ. ມັນກະເປັນໝູ່ບ້ານໜຶ່ງທີ່ວ່າເປັນໝູ່ບ້ານຫົວສະເຫງົາພີ່ນ້ອງ ກະເປັນໝູ່ບ້ານຊົນເຜົ່າໄທດຳຂອງພວກເຮົາພີ່ນ້ອງເອີຍ ຕິດແຄມນ້ຳຊອງ. ອໍ ບາລູນພີ່ນ້ອງ ຈະຂຶ້ນຫຼາຍໜ່ວຍເນາະມື້ນີ້ເນາະ. ດຽວບ່າວແພງຂີ່ລົດໄປຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ໄປຊົມເບິ່ງເນາະ ເບິ່ງກ່ອນ. ໂອ້ ບາລູນ ແຕ່ລະມື້ກະຂຶ້ນຫຼາຍແບບນີ້ແຫຼະພີ່ນ້ອງ ບາລູນເນາະ. ແລ້ວກະຊິຂີ່ອ້ອມຕົວເມືອງ ແລ້ວກະອ້ອມແຖວບັນຍາກາດແຄມຜາ ແບບນີ້ແຫຼະ ມັນກະຢູ່ງາມ. ໂອ້ ຮ້ານເຂົາເຈົ້າກະມາເປີດໃຫ້ບໍລິການແບບເນາະ ເຕັມທີ່ເລີຍ. ໂອ້ ຄືງາມເນາະ ອັນນີ້ກະເປັນທຸງລາວເນາະ ສ່ວນຫຼາຍກະເປັນບໍລິສັດຂອງຄົນລາວແດ່ພີ່ນ້ອງ ກະສ່ວນນ້ອຍເນາະ ກະເປັນບໍລິສັດຂອງຄົນໄທ ກະເປັນຂອງຄົນຈີນຫຼາຍກວ່າພີ່ນ້ອງ ທີ່ເຂົາເຈົ້າມາເປັນເຈົ້າຂອງບໍລິສັດບາລູນໃຫ້ນັກທ່ອງທ່ຽວຂຶ້ນເນາະພີ່ນ້ອງ. ກະເປັນທາງທີ່ວ່າເຮົາໄປອ້ອມນ້ຳຊອງພີ່ນ້ອງ. ມື້ນີ້ກະເຂົາຂຶ້ນຫຼາຍໜ່ວຍພີ່ນ້ອງ ບາລູນ ແຕ່ລະມື້ກະ ມີຄົນນັກທ່ອງທ່ຽວທີ່ວ່າເປັນຄົນຕ່າງຊາດສ່ວນຫຼາຍ ຕ່າງປະເທດເນາະ ແລ້ວເບິ່ງ ພວກເຮົາແຫຼະ ມື້ນີ້ກໍນັກທ່ອງທ່ຽວກໍມາຫຼາຍພີ່ນ້ອງ ທັງພາຍໃນປະເທດລາວ ນີ້ກໍຕ່າງປະເທດ. ໂອ້ ເຈົ້າຈັດງານຢູ່ນີ້ເດ້ພີ່ນ້ອງ ໜ້າຈະເປັນຈັດ ໂອ້ ເປັນດອງເນາະພີ່ນ້ອງ ແລ້ວຈັດເປັນດອງ ເປັນຂວັນເນາະ ລົດຫຼາຍເດ້ນີ້ເດີ. ໂອ້ ລົດກໍຫຼາຍເນາະ ສ່ວນຫຼາຍກໍເປັນລົດໃຫຍ່ເນາະ. ນັກທ່ອງທ່ຽວຄົນຈີນນະ ສ່ວນຫຼາຍກໍເປັນນັກທ່ອງທ່ຽວທີ່ວ່າເປັນຄົນຈີນນະ ພີ່ນ້ອງເນາະ ເປັນຄົນໄທ ຄົນເກົາຫຼີ ມາທ່ຽວເມືອງວັງວຽງ ແລ້ວກໍເປັນປະເທດຝຣັ່ງ ອາເມລິກາເນາະ ແຄນາດາ.ເປັນບັນຍາກາດວ່າຍາມແລງກໍມີນັກທ່ອງທ່ຽວເນາະ ເຂົາເຈົ້າກໍຍັງມາລ່ອງເຮືອພີ່ນ້ອງ. ເປັນເວລາທີ່ວ່າ 5 ໂມງ ກໍເປັນອາກາດທີ່ວ່າເຢັນ ເຂົ້າລະດູໜາວແລ້ວພີ່ນ້ອງ. ຍັງມີແຂກມາທ່ຽວຫຼາຍເນາະ ແລ້ວກໍມາລ່ອງ. ໂອ້ ອາກາດເຢັນດີພີ່ນ້ອງເອີຍ ທີ່ເມືອງວັງວຽງເນາະ. ເຈົ້າຂີ່ພາຣາມໍເຕີກໍຫຼາຍພີ່ນ້ອງ ຫຼາຍຄັນເນາະ. ໂອ້ ສ່ວນຫຼາຍເຂົາກໍຈະຂີ່ພາຣາມໍເຕີ ແລ້ວກໍຮຽງກັນໄປເລີຍພີ່ນ້ອງ. ແລ້ວກໍເປັນສອງສາມລຳ ເພາະວ່າເຂົາຂຶ້ນນຳກັນເນາະ. ສົມມຸດວ່າເຂົາມາເປັນກຸ່ມ ແລ້ວກໍເຂົາກໍຂຶ້ນ ແລ້ວກໍເຂົາຈະຂີ່ຮຽງກັນໄປເລີຍ ແບບນີ້ເລີຍພີ່ນ້ອງເນີ. ມີແຕ່ສຽງພາຣາມໍເຕີເນາະ ຍິງແຮງຂະໜາດພີ່ນ້ອງ. ຕາເວັນກໍຫຍັບຄ່ອຍຄ່ຳລົງແລງແລ້ວພີ່ນ້ອງ ກໍຈະລິບຜາເນາະ. ເອົາຕອນແລງມາພີ່ນ້ອງ ເຂົາເຈົ້າຈະມາສົ່ງ. ອັນນີ້ເປັນຈຸດໜຶ່ງທີ່ເຂົາເຈົ້າມາສົ່ງແຂກ ແລ້ວກໍມາຂີ່ເຮືອຫາງຍາວພີ່ນ້ອງ. ກໍເຮືອເຂົາເຈົ້າທີ່ໃຫ້ບໍລິການນັກທ່ອງທ່ຽວເນາະ. ເຂົາເຈົ້າຈະຂີ່ລົງໄປລຸ່ມ ແລ້ວກະສ່ວນຫຼາຍກະຂີ່ປະມານ 4-5 ກິໂລພີ່ນ້ອງ ແລ້ວກະຂຶ້ນມາ ແລ້ວກະໃຫ້ຈຸດທີ່ວ່າເຂົາເຈົ້າຂຶ້ນເນາະ ກະຂຶ້ນມາເລີຍ. ຈະເປັນແຂກທີ່ວ່າຄົນປະເທດຈີນພີ່ນ້ອງ ປະເທດເກົາຫຼີເນຍສ່ວນຫຼາຍພີ່ນ້ອງ ເຂົາເຈົ້າມັກຂີ່ເຮືອຫາງຍາວແບບນີ້ເລີຍ. ໂອ້ ພີ່ນ້ອງ ງາມເນາະ ອາກາດຍາມແລງແບບນີ້ເລີຍ. ໂອ້ ພີ່ນ້ອງ ເຂົາເຈົ້າກະສານແຫປະດຳເນາະ ທີ່ວ່າຂັບເຮືອໃຫ້ນັກທ່ອງທ່ຽວ ແຕ່ວ່າເວລາວ່າງເຂົາເຈົ້າກະຈະສານແຫ ເພາະວ່າບໍ່ໃຫ້ເສຍເວລາເນາະ. ອາດຈະເປັນແຂກ ເຂົາເຈົ້າຈະຂີ່ເຮືອຫາງຍາວ ເຂົາເຈົ້າກະສານແຫກັນໄດ້ນັ້ນເນາະ. ໂອ້ ແຕ່ລະມື້ນັກທ່ອງທ່ຽວກະມາທ່ຽວວັງວຽງຂອງພວກເຮົາຫຼາຍພີ່ນ້ອງ ນັບມື້ນັບຫຼາຍເນາະ ເພາະວ່າຈະເຂົ້າລະດູໜາວແລ້ວ ເຂົາເຈົ້າກະແຮ່ງມາທ່ຽວຫຼາຍພີ່ນ້ອງ. ໂອ້ ເຂົາເຈົ້າມາແລ້ວພີ່ນ້ອງ ເພາະວ່າເຂົາເຈົ້າມາຫຼາຍລຳເນາະ ທີ່ວ່າຮອດ ເຂົາເຈົ້າຈຸດທີ່ວ່າໃຫ້ລົງໄປ ແລ້ວກະຕາມແຄມຊ່ອງປະມານ 4-5-6 ກິໂລພີ່ນ້ອງ ແລ້ວກະຈະຂຶ້ນມາ ໂອ້ ຫຼາຍລຳເລີຍ ສາຍນ້ຳເລີຍ ແບບນີ້ເລີຍພີ່ນ້ອງ. ເຈົ້າມາຫຼາຍລຳເຮືອເລີຍເນາະພີ່ນ້ອງເນາະ. ໂອ້ ມາຕິດໆກັນເລີຍ. ໂອ້ ເປັນຕາມ່ວນເດ້ ນ້ຳຊອງເນາະ ກະເລີ່ມໃສ ເຂົ້າລະດູໜາວແລ້ວພີ່ນ້ອງ. ມີລົມພັດມາເນາະ ກະເຢັນ. ໂອ້ ມາແລ້ວພີ່ນ້ອງ. ສ່ວນຫຼາຍເຂົາເຈົ້າກະໃຫ້ແຕ່ຂຶ້ນແຕ່ສອງຄົນພີ່ນ້ອງ ເກີນສາມບໍ່ໄດ້ເນາະ. ແຕ່ຜູ້ດຽວເຂົາເຈົ້າກະໄປສົ່ງເນາະ ແຕ່ວ່າເກີນສາມສີ່ຄົນເຂົາເຈົ້າກະບໍ່ຮັບລະ. ດຽວບ່າວແພງກະຊິຖ່າຍບັນຍາກາດຍາມແລງເນາະ ກະຂີ່ລົດໄປວ່າຊົມບັນຍາກາດໃນແຄມນ້ຳຊອງເຊັ່ນເກົ່າພີ່ນ້ອງ. ໂອ້ ອາກາດກະເຢັນ ເພາະວ່າເຂົ້າລະດູໜາວແລ້ວພີ່ນ້ອງ. ຍາມແລງມາກະເຄີຍວ່າຮູ້ສຶກວ່າໜາວໆນະພີ່ນ້ອງ. ໂອ້ ຕາເວັນເນາະ ແລ້ວກະຍັງ ກະຈະລຶກພູລຶກຜາແລ້ວ. ອໍ ພີ່ນ້ອງ ນັກທ່ອງທ່ຽວເນາະ ເຂົາເຈົ້າກະເລີ່ມກັບແລ້ວ. ເຕັມເລີຍເນາະ ເຂົາເຈົ້າຂຶ້ນລົດຕຸກໆເນາະ ດຽວເອົາໄປສົ່ງຢູ່ແຄມນ້ຳຊອງ ແລ້ວເຂົາເຈົ້າກະຈະໄປຂີ່ເຮືອຫາງຍາວພີ່ນ້ອງ. ຂີ່ເຮືອຫາງຍາວແລ້ວ ເຂົາເຈົ້າຈະໄປສົ່ງຢູ່ທີ່ຮ້ານອາຫານນີ້ພີ່ນ້ອງ. ໂອ້ ຫຼາຍເດີພີ່ນ້ອງ ເຈົ້າມາທ່ຽວນີ້ກະຫຼາຍເດີນີ້ແຫຼະ. ແຂກຄົນຈີນເນາະ ແຂກຄົນຈີນນີ້ສ່ວນຫຼາຍເຂົາເຈົ້າມັກມາທ່ຽວວັງວຽງພີ່ນ້ອງ. ສ່ວນຫຼາຍກະມີແຕ່ວ່າມີຜູ້ສູງອາຍຸເນາະ ທີ່ເຂົາເຈົ້າມາບັ້ນປາຍຊີວິດ ເຂົາເຈົ້າກະມາທ່ຽວມາຫຼິ້ນ ໃຫ້ມັນມີຄວາມສຸກ ວ່າເປັນບັ້ນປາຍຊີວິດເນາະ. ທາງກະປະມານນີ້ພີ່ນ້ອງ ຈະເປັນຂີ້ຝຸ່ນເນາະ ໂອ້ ຫຼາຍຄັນ. ທາງນີ້ເປັນເສັ້ນທາງທີ່ວ່າເປັນອີກລີນເນາະ ນັກທ່ອງທ່ຽວເຂົາເຈົ້າກໍຊິຍ້ອຍກັບທີ່ພັກເຂົາເຈົ້າແດ່. ຕົວນີ້ກໍເປັນຈຸດທີ່ເຂົາເຈົ້າໃຫ້ບໍລິການລົດນະ ທີ່ວ່າໃຫ້ເຊົ່າຢູ່ບ້ານຫ້ວຍແຍ້ເນາະ. ເພາະວ່ານີ້ກໍເປັນບ່ອນທີ່ວ່າເປັນຈຸດໜຶ່ງເນາະ ທີ່ເຂົາເຈົ້າໃຫ້ບໍລິການນັກທ່ອງທ່ຽວມາຂີ່ເຮືອຫາງຍາວພີ່ນ້ອງ. ດຽວບ່າວແພງຈະຍ່າງເຂົ້າໄປທາງແຄມນ້ຳຊອງ. ໂອ້ ນີ້ຫຼາຍພີ່ນ້ອງ. ອ້າ ຫຼາຍ ຫຼາຍ ຫຼາຍ. ນີ້ທີ່ເຂົາເຈົ້າມາສົ່ງແຂກທີ່ແຄມນ້ຳຊອງຫຼາຍນີ້ເລີຍ. ວ້າ ເປັນພິເສດເລີຍນີ້ນະ. ຂະໜາດວ່າເປັນບັນຍາກາດທີ່ວ່າປະມານຈະຄ່ຳແລ້ວພີ່ນ້ອງ ປະມານ 6 ໂມງເນາະ. ຫຼາຍເລີຍເນາະ ເຂົາເຈົ້າມາທ່ຽວແຄມຊອງມື້ນີ້. ລົດຕຸກໆທີ່ເຂົາເຈົ້າໃຫ້ບໍລິການ. ເພາະບາງຄົນເຂົາເຈົ້າກະເລີ່ມທະຍອຍກັບແລ້ວ ເພາະວ່າເຂົາເຈົ້າກະຂີ່ເຮືອມາແລ້ວເນາະ. ຄົນໃດທີ່ວ່າບໍ່ທັນຂີ່ ເຂົາເຈົ້າກໍຊິໃຫ້ບໍລິການເຮືອຫາງຍາວເນາະພີ່ນ້ອງ. ຫຼາຍນີ້ເລີຍ ຄົນຈີນເນາະພີ່ນ້ອງເນາະ. ພີ່ນ້ອງ ເຂົາເຈົ້າກໍເລີ່ມໃສ່ເສື້ອຊູຊີບແລ້ວເນາະ ແລ້ວລົງໄປ. ບ່ອນຈຸດນີ້ກໍເປັນບ່ອນຈຸດທີ່ວ່າເຂົາເຈົ້າໃສ່ເສື້ອຊູຊີບແລ້ວໄດ້ລົງໄປແຄມຊອງ. ໂອ້ ຫຼາຍເລີຍເນາະ. ເປັນແຂກຄົນຈີນເນາະ ທີ່ບ່າວແພງຖ່າຍໃຫ້ເບິ່ງໃນມື້ນີ້ເນາະ. ໂອ້ ຄົນຈີນແຕ່ລະມື້ເຂົາເຈົ້າມາທ່ຽວວັງວຽງນີ້ຫຼາຍພີ່ນ້ອງ ເພາະວ່າສະດວກສະບາຍ. ເຂົາເຈົ້າມາເມືອງວັງວຽງຂອງພວກເຮົາເນາະ ກໍເປັນເມືອງທີ່ວ່າທ່ອງທ່ຽວເນາະ ຈຸດໜຶ່ງ. ໂອ້ ນັກທ່ອງທ່ຽວມາຫຼາຍພີ່ນ້ອງ. ຢູ່ນັກທ່ອງທ່ຽວມາແຕ່ລະມື້ນີ້ຫຼາຍແບບນີ້ເລີຍ. ຄັນວ່າເປັນບັນຍາກາດທີ່ວ່າເຂົາເຈົ້າໄປທ່ຽວຄ່ຳແລ້ວ ກໍເປັນບັນຍາກາດທີ່ຍາມແລງ ເຈົ້າແບບມາຂີ່ເຮືອຫຼາຍແບບນີ້ເລີຍພີ່ນ້ອງ. ແຕ່ລະມື້ເນາະ ເຂົາເຈົ້າມາທ່ຽວວັງວຽງກໍເປັນພັນໆຄົນເລີຍພີ່ນ້ອງ ພັນປາຍຄົນເນາະ. ອໍ ເຂົາເຈົ້າຈະເກັບຕັງໃຫ້ນັກທ່ອງທ່ຽວແບບໃຫ້ບໍລິການດີເດ້ພີ່ນ້ອງເອີຍ. ອັນນີ້ບອກໃຫ້ຈັບເຮືອໃຫ້ເຈົ້ານະ. ໂອ້ ລະວັງແດ່ເດີ ເອົາຈາກມືເນາະ ເຂົາເຈົ້າຢ້ານ ຢ້ານນີ້ ຜູ້ຍິງນີ້ແຫຼະພີ່ນ້ອງເດ້. ໂອ້ ແຕ່ບ່າວແພງກໍບໍ່ຮູ້ພາສາເນາະ ສ່ວນຫຼາຍກໍເປັນແຂກນັກທ່ອງທ່ຽວຄົນຈີນນີ້ເນາະ. ອ້າຍເພິ່ນກໍຈະຂັບເຮືອໄປເນາະ ທີ່ວ່າສ່ວນຫຼາຍເຂົາເຈົ້າກໍຈະຂີ່ໄປທາງລຸ່ມພີ່ນ້ອງ ແລ້ວກໍຮອດຈຸດທີ່ວ່າພັກ ເຂົາເຈົ້າກໍຂຶ້ນມາພີ້ເລີຍ. ພີ່ນ້ອງ ໄປແລ້ວ ໂຊກດີເດີ. ໂອ້ ເປັນຕາມ່ວນແທ້ພີ່ນ້ອງເອີຍ. ເສື້ອຊູຊີບເນາະ ເຂົາເຈົ້າຈະປະແບບນີ້ເລີຍ ຈະໃຫ້ບໍລິການນັກທ່ອງທ່ຽວ. ນີຮາວ ສະບາຍດີ. ໂອ້ ພີ່ນ້ອງ ຄົນຈີນເນາະ ເຂົາເຈົ້າກໍ ໂອ້ ມາທ່ຽວ ແລ້ວກໍມາຫຼິ້ນເນາະ ທີ່ວ່າເຂົາເຈົ້າບໍ່ຂີ່ເຮືອ ເຂົາເຈົ້າກໍມາຊົມ ແລ້ວກໍແບບນີ້ເລີຍ ກໍໄດ້ມານັ່ງທ່າເນາະ ຖ້າແບບວ່າເປັນທີມ ແລ້ວເປັນກຸ່ມເຂົາເຈົ້າ ແລ້ວກໍເຈົ້າຊິມາທ່ານັ່ງຢູ່ນີ້ພີ່ນ້ອງ ແລ້ວກໍຈະຂຶ້ນລົດຕຸກໄປນຳກັນແບບນີ້ເລີຍ. ເຂົາເຈົ້າມາສົ່ງ ຫຼືວ່າເປັນແຄນມາຊອງ ແລ້ວກໍເຂົາເຈົ້າຈະໄປສົ່ງທີ່ຮ້ານອາຫານອີກຈຸດໜຶ່ງຕໍ່ ພີ່ນ້ອງເນາະ. ເຂົາເຈົ້າຈະໄປສົ່ງທີ່ວ່າຮ້ານອາຫານທີ່ໃຫ້ແຂກນັກທ່ອງທ່ຽວ ແລ້ວກໍໄປທານອາຫານຢູ່ທີ່ຮ້ານອາຫານແຕ່ລະບ່ອນພີ່ນ້ອງ. ມາວັງວຽງເຂົາເຈົ້າກໍໃຫ້ບໍລິການດີ ພີ່ນ້ອງເອີຍ ເປັນມິດເນາະ. ທຸກຄົນເນາະ ທີ່ວ່າມາຊົມຄລິບບ່າວແພງ ບ່າວແພງກໍຊິຈົບຄລິບພຽງເທົ່ານີ້ເດີ. ຢ່າລືມກົດໄລ ກົດແຊ ກົດຕິດຕາມ. ຕໍ່ໄປກໍວ່າສະບາຍດີ.